າະ ສະບາຍດີ. ໂດຍ ສະບາຍດີ. ສະບາຍດີເນາະ ມື້ນີ້ກໍຖືວ່າມາພໍ້ແບບຈິງໆຈັງໆເນາະ. ໂດຍ. ມື້ນັ້ນກໍຖືວ່າຖ່າຍລົງຄອນເທັນຫຼິ້ນເລັກໆນ້ອຍໆເນາະ. ໂດຍ. ອ່ະ ຈັ່ງໃດກໍໃຫ້ນ້ອງແນະນຳຊື່ແດ່ ຊື່ວ່າຈັ່ງໃດນີ້? ສຸນີ. ນ້ອງສຸນີເນາະ. ໂດຍ. ນ້ອງສຸນີອາຍຸຈັກປີແລ້ວ? 18. ອາຍຸ 18 ປີເນາະ. ໂດຍ. ໂອ້ ໂດຍ ນ້ອງສຸນີນີ້ຮຽນຈົບແລ້ວບໍ່? ບໍ່. ນ້ອງຮຽນບໍ່ປັດຈຸບັນນີ້? ບໍ່ ອອກແລ້ວ. ໂອ້ ນ້ອງຮຽນຮອດໃສ? ຮອດຫ້ອງ ມ.2. ນ້ອງ ມ.2. ໂດຍ. ເລີຍອອກ. ໂດຍ. ເປັນໃດຄືບໍ່ຮຽນຕໍ່ໃຫ້ຈົບ? ບໍ່ມີເງິນ ທາງບ້ານກໍຈົນຫັ້ນນະ ແລ້ວກໍ ອໍ ແມ່ກໍບໍ່ມີເງິນສົ່ງຮຽນ. ໂດຍ. ອອກໂຮງຮຽນມານີ້ໄດ້ຈັກປີແລ້ວນີ້? ຫາກໍໄດ້ປະມານ 2 ປີ 3 ປີແຫຼະ. ໂດຍ ແຕ່ວ່າອັນໄດ້ຂຽນອອກແລ້ວຫວາ? ໂດຍ. ໂດຍ ອ່ະ ກໍຄືມື້ນີ້ຄືນ້ອງອາຍຸ 18 ປີເນາະ. ໂດຍ. ກໍຄືອອກມາໃນມື້ນີ້ຈັ່ງໃດ ຢາກໄດ້ຜູ້ບ່າວບໍ່ ຫຼືວ່າແນວໃດ? ຢາກໄດ້ຜູ້ບ່າວ. ຢາກໄດ້ຜູ້ບ່າວ. ໂດຍ. ປັດຈຸບັນນີ້ບໍ່ມີບໍ່ຊະຜູ້ບ່າວ? ບໍ່ມີ. ໂສດ. ໂສດເນາະ. ໂດຍ. ເຄີຍມີບໍ່? ເຄີຍມີ. ໂອ້ ຢູ່ເປັນໂສດມາດົນປານໃດແລ້ວນີ້? 2 ປີປາຍແລ້ວ. 2 ປີປາຍ. ໂອ້ ສະແດງວ່າລົມຜູ້ບ່າວຕັ້ງແຕ່ອາຍຸເທົ່າໃດ? 16 17 ພຸ້ນນະເນາະ. ໂດຍ. ລົມໃນຊ່ວງນັ້ນລົມໃດ ລຸ້ນລາວຄາວດຽວກັນບໍ່? ລຸ້ນອ້າຍ. ລຸ້ນອ້າຍ ລຸ້ນອ້າຍເພິ່ນອາຍຸຫຼາຍປານໃດ? ປະມານ 18 19 20 ນີ້ແຫຼະ. ໂອ້ ຄືລົມໃນຊ່ວງນັ້ນເນາະ. ໂດຍ. ແລ້ວມື້ນີ້ຄືນ້ອງອອກມາເປີດໃຈເນາະ. ໂດຍ. ຢາກໄດ້ຜູ້ບ່າວ ຫຼືວ່າຢາກໄດ້ແຟນເນາະ? ໂດຍ. ຄືນ້ອງອາຍຸ 18 ປີນີ້ ຖ້ານ້ອງຢາກໄດ້ຊູ້ໄດ້ແຟນນີ້ ນ້ອງຊິຈຳກັດອາຍຸຫຼາຍປານໃດ? ປະມານ 50 ລົງມາ. ອາຍຸ 50 ລົງມາ. ໂດຍ. ຮອດ ໂອ້ ປະມານ 20 30. ໂດຍ ຄັນຊິເວົ້າກໍປະມານ 20 30 20 ປີຫາ 50 ປີເນາະ. ໂດຍ. ອາຍຸ 50 ປີນີ້ນ້ອງລົມໄດ້ແທ້ບໍ່? ລົມໄດ້ແທ້. ຄົບຫາໄດ້ບໍ່? ໄດ້. ຖ້າລົມກັນແລ້ວມັກກັນອີ່ຫຼີນີ້ ເອົາເປັນຜົວເປັນເມຍໄດ້ບໍ່? ກໍໄດ້. ກໍໄດ້ເນາະ. ໂດຍ. ກໍຄືນ້ອງຈຳກັດໄວ້ສຳລັບອາຍຸປະມານທີ່ຮັບໄດ້ເນາະ. ໂດຍ. ໂດຍ ຄືນ້ອງນີ້ເຄີຍມີແຕ່ຜູ້ບ່າວເນາະ. ໂດຍ. ກໍຖືວ່າຍັງບໍ່ທັນເຄີຍສ້າງຄອບຄົວ ຍັງບໍ່ທັນເຄີຍມີສາມີເນາະ. ແຕ່ຖ້າຄົນທີ່ເຂົ້າມາຈີບນ້ອງນີ້ ເພິ່ນເຄີຍມີປະສົບການໃນເລື່ອງການແບບວ່າສ້າງຄອບຄົວມາແລ້ວເນາະ ອາດຈະເຄີຍເປັນໃດ ພໍ່ຮ້າງພໍ່ໝ້າຍຈັ່ງຊີ້ນະ ຫຼືອາດຈະມີລູກຕິດນີ້ ນ້ອງກໍຊິຮັບເພິ່ນໄດ້ບໍ່? ຮັບໄດ້. ຮັບໄດ້. ໂດຍ. ຖ້າວ່າມື້ໃດມື້ໜຶ່ງໄດ້ສົມຮັກສົມຫວັງແລ້ວ ເພິ່ນເອົາລູກມາຢູ່ນຳນີ້ ຮັບໄດ້ບໍ່? ຮັບໄດ້. ຮັບລູກເພິ່ນໄດ້ເນາະ. ໂດຍ. ໂດຍ ໃນການຫາຊູ້ຫາແຟນຂອງນ້ອງນີ້ ຖ້າເກີດວ່ານ້ອງແບບວ່າພ້ອມທີ່ຈະສະຫຼະໂສດເນາະ ນ້ອງຄິດວ່າອາຍຸນ້ອງຫຼາຍປານໃດຈັ່ງຊິພ້ອມ? ປະມານ 20 ປາຍ. ຖ້າເປັນໄປໄດ້ກໍຊິປະມານ 21 22 23 ຂຶ້ນໄປພຸ້ນແຫຼະເນາະ. ໂດຍ. ຕອນນີ້ກໍຖືວ່າ 18 ປີ ຖ້າວ່າມີຊູ້ມີແຟນກໍຖືວ່າຄົບຫາກັນເນາະ. ໂດຍ. ຄົບຫາເປັນການເບິ່ງໃຈກັນ ແຕ່ວ່າໃນຊ່ວງທີ່ລົມກັນນີ້ກໍຄືແບບໄປມາຫາສູ່ກັນໄດ້ບໍ່? ກະໄດ້. ນ້ອງ ແບບວ່າເພິ່ນມາຫານ້ອງ ນ້ອງມາຫາເພິ່ນນີ້ກໍໄດ້ແມ່ນບໍ່? ໂດຍ. ໂດຍ ແລ້ວຄົນທີ່ເຂົ້າມາຈີບນ້ອງນີ້ ນ້ອງຕ້ອງຈັ່ງໃດ ຕ້ອງເລືອກ ຕ້ອງຈຳກັດຢູ່ບໍ່ວ່າເພິ່ນຕ້ອງເປັນແບບຄົນໄທ ຄົນລາວຈັ່ງຊີ້ຫັ້ນນະ? ຄົນໄທກໍໄດ້ ຕ່າງປະເທດກໍໄດ້. ໂດຍ ກໍຖືວ່າບໍ່ໄດ້ຈຳກັດໃນຈຸດນີ້ເນາະ. ໂດຍ. ແບບວ່າແບບຄົນຜູ້ໃດແບບເຂົ້າມາລົມກັນແລ້ວມີຄວາມຮູ້ສຶກແບບເຂົ້າໃຈກັນນີ້ກໍສາມາດລົມກັນກ່ອນໄດ້ເນາະ. ໂດຍ. ໂດຍ ແລ້ວນ້ອງໄດ້ມີສະເປັກໃນໂຕ ແບບວ່າມັກຜູ້ຊາຍແບບຮູບຮ່າງແບບໃດ ໜ້າຕາແບບໃດຊີ້ນະ? ບໍ່ໄດ້ຈຳກັດ. ບໍ່ໄດ້ຈຳກັດ. ໂດຍ. ແນວໃດກໍໄດ້ແມ່ນບໍ່? ໂດຍ. ຄົນຊິຫຼໍ່ບໍ່ຫຼໍ່ກໍຖືວ່າສາມາດລົມໄດ້ເນາະ. ໂດຍ. ຈຸດເດັ່ນຂອງນ້ອງ ຫຼືວ່າຈຸດສຳຄັນຂອງນ້ອງເນາະ ເບິ່ງຜູ້ຊາຍນ້ອງຊິເນັ້ນໃນສ່ວນໃດ? ຍັງບໍ່ຮູ້ແມ່ນບໍ່? ໂດຍ. ຍັງບໍ່ເຄີຍມີປະສົບການ. ໂດຍ. ໂອ້ ໂດຍ ຄັນຊິເວົ້າແບບແຈ້ງໆເລີຍ ມັກຄົນນິໄສແບບໃດເອົາ? ເອົາໃຈເກັ່ງ ດູແລເຮົາໄດ້ ແລ້ວກະ ຈັ່ງໃດ ເຂີນບໍ່? ໂດຍ. ຖືວ່າມື້ນີ້ເປັນມື້ແລກເນາະ. ໂດຍ. ມື້ທຳອິດຂອງນ້ອງເລີຍທີ່ໄດ້ອອກມາແບບຈິງໆຈັງໆແບບນີ້ ເພາະວ່າໃນຊ່ວງນັ້ນກໍຖ່າຍຫຼິ້ນ ກໍມີການຫົວແບບອາຍແດ່ຈັກໜ່ອຍ ຍັງບໍ່ຊິນເນາະ. ໂດຍ. ໂດຍ ອ່ະ ກໍຄື ຖ້າວ່າແບບໜຸ່ມໆເພິ່ນຢາກຮູ້ຫຍັງເພີ່ມເຕີມ ກະຖາມນ້ອງສ່ວນໂຕນີ້ ນ້ອງຕອບໄດ້ບໍ່? ໂດຍ ໄດ້ ຕອບໄດ້ເນາະ. ຄືນ້ອງຊູນີນີ້ ປັດຈຸບັນນີ້ຢູ່ກັບໃຜແດ່ໃນເຮືອນ? ມີແຕ່ຢູ່ກັບແມ່ສອງຄົນ. ກັບແມ່ສອງຄົນ. ໂດຍ. ພໍ່ໄປໃສ? ແຍກທາງກັນແລ້ວ. ພໍ່ແຍກທາງ. ບໍ່ມີນ້ອງບໍ່ມີອ້າຍບໍ່? ບໍ່. ນ້ອງເປັນລູກສາວດຽວ? ໂດຍ. ໂອ້ ປັດຈຸບັນນີ້ກໍຢູ່ກັບແມ່ສອງຄົນ. ໂດຍ. ແມ່ອາຍຸຫຼາຍປານໃດແລ້ວ? 45. 45 ປີ. ໂດຍ. ໂອ້ ເຮັດໄຮ່ເຮັດນາຢູ່ບໍ່ແຕ່ລະປີກະ? ບໍ່ ຊື້ເຂົ້າກິນ. ຊື້ເຂົ້າກິນ. ໂດຍ. ໂອ້ ຢູ່ກັບແມ່ສອງຄົນ ແຕ່ວ່າ ໂດຍ ຫາເງິນຊື້ເຂົ້າກິນ. ໃຜເປັນຄົນຫາເງິນຊື້ເຂົ້າທຸກມື້ນີ້? ນ້ອງ. ນ້ອງຊູນີເປັນຄົນຫາ? ໂດຍ. ນ້ອງຊູນີເຮັດວຽກເຮັດງານຫຍັງ? ຢູ່ໂຮງງານຢາສູບ. ໂອ້ ໂຮງງານຢາສູບ. ໂດຍ. ໂອ້ ເຮັດວຽກຢູ່ໂຮງງານມາໄດ້ດົນປານໃດແລ້ວ? ໄດ້ 3 ເດືອນປາຍແລ້ວ. 3 ເດືອນປາຍ. ເງິນເດືອນຫຼາຍປານໃດເພິ່ນໃຫ້? ປະມານ 3-4 ລ້ານ. 3-4 ລ້ານ ສະແດງວ່າເງິນນີ້ບໍ່ຕາຍໂຕເນາະ. ໂດຍ. ບາງທີກໍສາມ ບາງທີກໍສີ່ ແມ່ນບໍ່? ໂດຍ. ໂດຍ ເປັນຈັ່ງໃດ ກຸ້ມຢູ່ກຸ້ມກິນບໍ່ໃນແຕ່ລະເດືອນ? ກະໄດ້ແຕ່ລະເດືອນມາກະຊື້ເຂົ້າ ກະຊື້ນ້ຳກິນ ກະບໍ່ຢາກຄຸ້ມປານໃດ. ໃສ່ນ້ຳມັນລົດໄປວຽກແດ່. ໂດຍ ແບບວ່າແບບປະຄອງໃນແຕ່ລະມື້ເນາະ. ໂດຍ. ແຕ່ລະມື້ແຕ່ລະເດືອນ ແບບວ່າ ແຕ່ວ່າບໍ່ມີເງິນເກັບເນາະແບບນີ້. ໂດຍ. ອໍ ແບບວ່າຫາມາແລ້ວກໍຕ້ອງໄດ້ຊື້ເຂົ້າ ແບບວ່າຕຸນເນາະ. ໂດຍ. ຊື້ມາຕຸນໃນຊ່ວງທີ່ເຮົາມີເງິນ. ອໍ ໂດຍ ຢູ່ກັບແມ່ສອງຄົນເນາະ. ແມ່ໄດ້ເພິ່ນປະກອບອາຊີບຫຍັງ? ເອົາຫຼານ ໃຫ້ ເອົາຫຼານ ລູກແມ່ເພັດຈອຍ. ໂອ້ ເພິ່ນກະມີຂາຍແຮງບໍ່? ມີ. ເພິ່ນໄດ້ເດືອນປານໃດທາງແມ່? ເດືອນລະລ້ານນີ້ແຫຼະ. ອໍ ກໍຖືວ່າແມ່ກະເພິ່ນກະມີເງິນເດືອນຢູ່. ໂດຍ. ແຕ່ອາດຈະບໍ່ຫຼາຍເນາະ. ໂດຍ. ກໍເພາະວ່າພໍໄດ້ຊື້ເຂົ້າແຕ່ລະເດືອນ. ໂອ້ ນ້ອງຊື້ແຕ່ລະເທື່ອນີ້ເປັນກະສອບບໍ່ ຫຼືເປັນກິໂລ? ເປັນກະສອບ. ສອບໜຶ່ງຫຼາຍປານໃດ? ຈັກ ແມ່ເອົາເງິນໃຫ້ແມ່ໄປຊື້. ໂອ້ ນ້ອງໃຫ້ແມ່ເທື່ອໜຶ່ງຫຼາຍປານໃດຊະ? ເດືອນໜຶ່ງອະ ຖ້າສົມມຸດວ່າໄດ້ 4 ລ້ານ ກໍໃຫ້ແມ່ 3 ລ້ານ ເຫຼືອຫັ້ນກະເຮົາເອົາ. ໂອ້ ບໍ່ໄດ້ແບບເຄິ່ງໆ ບໍ່ແມ່ນເນາະ? ບໍ່. ຈະໃຫ້ແມ່ນີ້ຫຼາຍກວ່າ. ໂດຍ. ເພາະວ່າແມ່ນີ້ເປັນຜູ້ດູແລໃນເລື່ອງການຊື້ເຄື່ອງ ຫຼືວ່າຊື້ແນວຢູ່ແນວກິນ ເຂົ້າເຮືອນເຂົ້າຊານເນາະ. ໂດຍ. ສ່ວນໜຶ່ງກໍນ້ອງກໍໄປໃຊ້ຈ່າຍສ່ວນຕົວເນາະ ເປັນຜູ້ສາວກໍແນ່ນອນແຫຼະທຸກຄົນເນາະ. ໂດຍ ໂອ້ ເປັນຈັ່ງໃດ ບ້ານເຮືອນຊານເປັນຈັ່ງໃດແດ່ແມ່? ກະພໍຢູ່. ເປັນເຮືອນແບບໃດ? ເຮືອນດິນເຮືອນຫຍັງນີ້ບໍ່? ເຮືອນດິນ. ກໍຖືວ່າການຢູ່ການຫຍັງຖືວ່າໂອເຄເນາະ. ໂດຍ. ອໍ ໂດຍ ກໍຍັງດີ ແຕ່ວ່າຈັ່ງໃດກໍຂາດເສົາຫຼັກໄປເນາະ. ໂດຍ. ຈັ່ງໃດກໍໄດ້ຕິດຕໍ່ກັນບໍ່ກັບພໍ່ຊະ? ບໍ່ ຕັ້ງແຕ່ ບໍ່ໄດ້ຕິດຕໍ່ເລີຍຕັ້ງແຕ່ອອກມາ. ໂດຍ ຄືນ້ອງເປັນຄົນໃນໝູ່ບ້ານນີ້ເລີຍແມ່ນບໍ່? ໂດຍ. ນ້ອງເກີດຢູ່ນີ້ເນາະ? ໂດຍ. ໂດຍ ທຸກຄົນ ນີ້ຄືໃນແຕ່ລະຊີວິດປະຈຳວັນເນາະ. ໂດຍ. ຄືນ້ອງໄປງານໄດ້ໄປແນວໃດຊະ? ກະມີລົດຢູ່ຄັນໜຶ່ງ. ຕັ້ງແຕ່ພໍ່ກັບແມ່ຊື້ໄວ້ໃຫ້ພຸ້ນແຫຼະ ແລ້ວກະພໍໄດ້ແຍກທາງກະຖິ້ມໄວ້ໃຫ້ ແລ້ວກະເອົາທ່ຽວໄປວຽກ. ໂອ້ ກໍຖືວ່າມາພໍໄດ້ຂີ່ລົດໄປວຽກໄປງານເນາະ. ໂດຍ. ແບບໄປງານນີ້ກໍເພິ່ນບໍ່ໄດ້ມີລົດຮັບສົ່ງເນາະ? ບໍ່. ໄປເອງ. ຂີ່ລົດໄປເອງ. ໂອ້ ເພິ່ນລ້ຽງເຂົ້າລ້ຽງນ້ຳຢູ່ບໍ່? ບໍ່ ຖືເຂົ້າໄປກິນເອງ. ຖືເຂົ້າໄປກິນເອງ. ໂດຍ. ໂອ້ ກໍຖືວ່າແຕ່ລະເດືອນເຮົາຕ້ອງດູແລຕົວເອງເນາະ. ໂດຍ. ບໍ່ວ່າຊິເປັນເລື່ອງລົດບໍ່ ຄ່ານ້ຳມັນບໍ່ ຄ່າເຮົາກິນບໍ່ ນີ້ຕ້ອງຈັດການເອງເບິດເນາະ. ໂດຍ. ນ້ອງຊູນີກິນມື້ໜຶ່ງມັນຫຼາຍປານໃດອະ ສ່ວນຕົວນ້ອງນີ້? ຊື້ແນວກິນກໍປະມານ 10-20 ພັນ ແລ້ວກະຊື້ນ້ຳເບິດມື້ລະ 20-30 ນີ້ແຫຼະ. ກໍຖືວ່າອັນນີ້ໄລ່ເຫັນລຳຂັ້ນຕ່ຳເນາະ ຖ້າວ່າມື້ໃດແບບຫິວແຮງ ຫຼືວ່າຈະກິນແບບຂອງບຳລຸງເນາະ. ໂດຍ. ອາດຈະຫຼາຍກວ່ານີ້. ໂດຍ ໄດ້ໄປຫຼິ້ນໄປທ່ຽວຢູ່ບໍ່? ກະຖ້າວ່າມີບຸນມີສິນກະໄປຢູ່. ໄປແຕ່ສະເພາະຍາມບຸນຍາມສິນບໍ່? ໂດຍ. ອໍ ແບບໄປຫຼິ້ນແບບເຮຮາມ່ວນຊື່ນກັບໝູ່ຄູ່ນີ້ບໍ່ໄດ້ໄປບໍ່ຊະ? ກະໄປຢູ່ ແຕ່ກະດົນໆໄປເທື່ອ. ອໍ ໂດຍ ໂດຍ ຖືວ່າດົນໆໄປເທື່ອ. ໂດຍ. ມື້ນີ້ທີ່ນ້ອງອອກມາເປີດໃຈຫາຜູ້ບ່າວເນາະ. ໂດຍ. ຢາກຖາມແບບແຈ້ງໆວ່າທາງແມ່ເພິ່ນອະນຸຍາດຢູ່ບໍ່? ອະນຸຍາດ. ໄດ້ຄຸຍກັນແລ້ວແມ່ນບໍ່? ໂດຍ. ອໍ ໂດຍ ກໍຖືວ່າໄດ້ຄຸຍກັບແມ່ ແມ່ອະນຸຍາດເນາະ. ໂດຍ. ຈັ່ງໃດ ຖາມແບບແມ່ເພິ່ນນີ້ ຢາກໄດ້ລູກເຂີຍບໍ່ ຫຼືວ່າແນວໃດ? ລາວ ເພິ່ນຍັງບໍ່ພ້ອມ. ເພິ່ນຍັງບໍ່ພ້ອມ. ໃຫ້ຄຸຍກັນໄປກ່ອນ. ໂອ້ ໃຫ້ລູກສາວນີ້ໄດ້ຄົນໂອ້ຄົນລົມເນາະ. ໂດຍ. ໄດ້ຊູ້ໄດ້ແຟນ ແບບວ່າເບິ່ງເນາະ ແບບວ່າຜູ້ທີ່ຊິເຂົ້າມານີ້ເພິ່ນຫວັງດີກັບເຮົາບໍ່ເນາະ. ໂດຍ. ຄືນ້ອງວ່າຫັ້ນແຫຼະ ກໍນ້ອງພ້ອມທີ່ຈະສະຫຼະໂສດແທ້ໆ ກໍອາຍຸ 20 ປີຂຶ້ນໄປເນາະ. ຊ່ວງນີ້ກໍເປັນການເບິ່ງໃຈ ເປັນຊູ້ເປັນແຟນກັນນີ້ແຫຼະ ຄົບຫາກັນກໍໄປມາຢ້ຽມຢາມກັນໄດ້ເນາະ. ໂດຍ. ແມ່ບໍ່ຫ່ວງບໍ່? ບໍ່. ຖ້າເກີດວ່າລົມແລ້ວຜູ້ບ່າວມາຫານີ້ແມ່ອະນຸຍາດບໍ່? ກະຖາມແມ່ ຖ້າແມ່ໃຫ້ມາກະໄດ້. ເພາະວ່າເພິ່ນມີລູກສາວດຽວເນາະ. ໂດຍ. ເພິ່ນມີລູກສາວດຽວ ຖ້າວ່າຂໍອະນຸຍາດແບບວ່າຊິໄປນັ້ນໄປນີ້ ຕ້ອງຂໍອະນຸຍາດຈາກແມ່ແມ່ນບໍ່? ໂດຍ. ຖ້າແມ່ອະນຸຍາດກໍຄືໄດ້ໄປ. ໂດຍ. ຖ້າແມ່ບໍ່ອະນຸຍາດກໍຄື ບໍ່ໄດ້ໄປ. ຢ້ານວ່າລັກໄປບໍ່ແມ່ນບໍ່? ບໍ່. ໂດຍ ໂດຍເນາະທຸກຄົນ. ຢ່າງເຊັ່ນເນາະ ຊິຖາມເລື່ອງໜຸ່ມໆ ທີ່ນ້ອງ ທີ່ແບບວ່າຊິເຂົ້າມາຈີບນ້ອງນີ້ແຫຼະ ບາງຄົນທີ່ມີອາຍຸ ເພິ່ນກະຊິແບບວ່າຫຼັກໆ ກໍຄືໜຶ່ງມາສູບຢາເນາະ ຄົບໄດ້ບໍ່? ກະໄດ້. ກິນເຫຼົ້າກິນເບຍ ກະໄດ້. ໄດ້ຢູ່ເນາະ. ໂດຍ. ຄົນມີລາຍຕາມຕົນຕາມໂຕ ກະໄດ້. ໄດ້ເນາະ. ໂດຍ. ຄັນຊິຖາມໃນແບບສ່ວນຕົວນ້ອງນະ ມີແບບສ່ວນໃດບໍ່ທີ່ນ້ອງເຫັນແລ້ວບໍ່ມັກ ບໍ່ຢາກໄດ້ມາເປັນແຟນ? ບໍ່ມັກຜູ້ຊາຍສູບມາ. ສູບ ເອົາຢາເສບຕິດ. ໂດຍ. ເນາະ ມີຫຍັງອີກບໍ່? ກະບໍ່ມີ ກະສູບຢາ ກິນເຫຼົ້າກິນເບຍກະໄດ້. ຈຸດໜັກໆ ຄືແບບວ່າບໍ່ຢາກພໍ້ ກໍຄືຫຍຸ້ງກັບຢາເສບຕິດເນາະ. ໂດຍ. ຜູ້ຊາຍເຈົ້າຊູ້ເດ? ບໍ່ໄດ້. ນະ ແບບວ່າເພິ່ນມາແບບແຕ່ງໂຕເຈົ້າຊູ້ເຈົ້າຊູ້ນະ ບໍ່ໄດ້ກຽດ ບໍ່ແມ່ນວ່າເຈົ້າຊູ້ນີ້ຊູ້ນີ້ສາວດອກ. ກະໄດ້. ບໍ່ຫວງບໍ່? ບໍ່. ຢ້ານວ່າເຫັນເພິ່ນແຕ່ງໂຕດີ ຢ້ານວ່າມີຄົນມາມັກນຳ. ກໍຖືວ່າໄດ້ຢູ່ເນາະ. ໂດຍ. ດ້ວຍຄວາມອາລົມເນາະ ບາງຄົນກໍຊິມີວ່າອາລົມຮ້ອນບໍ່ ອາລົມເຢັນບໍ່ນີ້ເນາະ. ໂດຍ. ນ້ອງຮັບໃນສ່ວນໃດໄດ້ນີ້? ກະໃຜໆກໍມີອາລົມເຢັນແດ່ຮ້ອນແດ່ຫັ້ນແຫຼະ. ກໍຖືວ່າບໍ່ມີບັນຫາເນາະ. ໂດຍ. ມັນກໍມີຮ້ອນມີເຢັນຫັ້ນແຫຼະເນາະ. ໂດຍ. ແລ້ວນ້ອງເດຊະ ເປັນຄົນແນວໃດຊະ? ເປັນຄົນໃຈເຢັນ. ຄົນໃຈເຢັນເນາະ. ໂດຍ. ໂອ້ ໂດຍ ໂດຍ ໂດຍ. ສຳລັບຄືນ້ອງຄົນໃຈເຢັນ ນີ້ຄືເປັນຄັ້ງແລກຂອງນ້ອງເພິ່ນເນາະ ກະໃນການເປີດໃຈເພິ່ນກະຈຳກັດອາຍຸໄວ້ 20 ຫາ 50 ປີເນາະ. ໂດຍ. ບໍ່ວ່າຊິເປັນພໍ່ຮ້າງພໍ່ໝ້າຍ ຫຼືວ່າອາດຊິມີລູກຕິດ ເພິ່ນກະຍິນດີທີ່ຈະລົມນຳໄດ້ເນາະ. ເຄີຍໄປທ່ຽວທາງໃດແຖວໃກ້ໆບໍ່ ສຳລັບນ້ອງນີ້? ກະໄປຢູ່ ແຕ່ກະບໍ່ໄດ້ດົນໆໄປເທື່ອແຫຼະ. ໄປທ່ຽວໃສໄກສຸດຂອງນ້ອງ? ແຖວອັນຫຍັງເກາະ ແຖວວຽງຈັນເນາະ. ແຖວວຽງຈັນ. ໂດຍ. ໂອ້ ໄປທ່ຽວງານບຸນບໍ່ ຫຼືໄປທ່ຽວງານຫຍັງ? ງານບຸນ. ງານບຸນເນາະ. ໂດຍ. ໂດຍ ໂດຍ ໂດຍ. ຖ້າເກີດວ່າປີນີ້ເນາະ ມີງານບຸນອີກ ຖ້າວ່າມີໜຸ່ມໆມາລົມກັບນ້ອງ ແລ້ວເພິ່ນຢາກພານ້ອງໄປທ່ຽວຊະປີນີ້. ໂດຍ. ໄປໄດ້ບໍ່? ຊິກ້າໄປຢູ່ບໍ່? ກ້າໄປ ຖ້າວ່າເອົາແມ່ນ້ອງໄປນຳ ໃຫ້ແມ່ນ້ອງກະຢາກໃຫ້ເນາະ ກະຢາກໃຫ້ໄປນຳຫັ້ນແຫຼະ. ໂດຍ ໂດຍ. ກໍຄືແບບວ່າ ແບບໄປທ່ຽວແບບວ່າຄອບຄົວເນາະ. ໂດຍ. ໄປສັງສັນເປັນຄອບຄົວ. ໂດຍ ໂດຍ ໂດຍ. ໂອ້ ນ້ອງເປັນສາວໂຮງງານເນາະ. ໂດຍ. ແລະໃນເລື່ອງເວລາລົມຜູ້ບ່າວເນາະ ເວລາຊິວ່າງຄຸຍກັບຜູ້ບ່າວນີ້ຊ່ວງໃດ? ຕອນເຊົ້າ ແລ້ວກະຕອນທ່ຽງ ແລ້ວກະເລີກງານ. ນ້ອງໄປງານຈັກໂມງ ເລີກຈັກໂມງນີ້? ໄປ 3 ໂມງ ເລີກ 11 ໂມງກາງຄືນ. ນ້ອງເຮັດກະກາງຄືນບໍ່? ໂດຍ. ທຸກໆເດືອນບໍ່ ຫຼືວ່າແນວໃດ? ທິດໜຶ່ງເຂົ້າກາງເວັນ ທິດໜຶ່ງເຂົ້າກາງຄືນ. ໂອ້ ຖ້າກາງເວັນນີ້ໄປຈັກໂມງ? ກາງເວັນຕັ້ງແຕ່ 7 ໂມງເຊົ້າຫາ 3 ໂມງແລງ. ໂອ້ ໂດຍ ໂດຍ ແລ້ວກໍເປັນແບບກະແບບວ່າ ຖ້າກະກາງຄືນກະ 3 ໂມງແລງບໍ່ ຫຼືວ່າແນວໃດ? ໂດຍ 3 ໂມງແລງຫາ 11 ໂມງກາງຄືນ. ຫາ 11 ໂມງກາງຄືນເນາະ. ໂດຍ. ຖ້າກາງເວັນກະ 7 ໂມງເຊົ້າຫາ 3 ໂມງແລງ. ໂດຍ. ໂດຍ ໂດຍ ໂດຍ. ເວລາໄປເຮັດງານກາງຄືນນີ້ ເງິນເດືອນມັນຊິສູງກວ່າບໍ່? ກະສ່ຳກັນ. ສ່ຳກັນຄືເກົ່າ. ໂດຍ. ອໍ ພຽງແຕ່ວ່າກະກາງເວັນກາງຄືນຊື່ໆເນາະ. ໂດຍ. ຢູ່ໃນເຮືອນນ້ອງນະ ສາມີມີແບບພວກສັດລ້ຽງຢູ່ບໍ່? ບໍ່ມີ. ບໍ່ມີ. ໂດຍ. ບໍ່ຢາກລ້ຽງບໍ່ ຫຼືວ່າຕັ້ງມັນບໍ່ມີ? ອີ່ແມ່ເອົາແມວມາລ້ຽງບໍ ຫຼືວ່າ ມີແມວສອງໂຕ. ລ້ຽງແມວ. ໂດຍ. ເປັດໄກ່ນີ້ບໍ່ມີບໍ່? ບໍ່. ງົວຫຍັງກໍບໍ່ມີເນາະ? ບໍ່. ໂອ້ ໂດຍ ມີແຕ່ວ່າລ້ຽງແມວ. ໂດຍ ນ້ອງຊູນີນີ້ກໍຢູ່ກັບແມ່ສອງຄົນເນາະ ແຕ່ລະມື້ແຕ່ລະ ຜູ້ໃດເປັນຄົນແຕ່ງຢູ່ແຕ່ງກິນ? ຄັນວ່າເຂົ້າກາງເວັນກະແມ່ ຄັນວ່າເຂົ້າກາງຄືນກະນ້ອງຫາເຮັດເອງ. ໂອ້ ນ້ອງເຮັດຢູ່ເຮັດກິນເປັນເນາະ? ໂດຍ. ເມນູຖະໜັດຄືເມນູຫຍັງ? ໄດ້ເບິດ. ໄດ້ເບິດ. ໂດຍ. ໂອ້ ໂດຍ ທຸກຄົນເນາະ ເປັນສິ່ງທີ່ໜຸ່ມໆເພິ່ນຕ້ອງການຫຼາຍເນາະ ກໍຄືແມ່ຍ່າແມ່ຍິງແຕ່ງພາເຂົ້າພາງາຍເປັນເນາະ. ໂດຍ. ໂອ້ ຖ້າເກີດວ່າໜຸ່ມໆເພິ່ນຢາກມາລອງຝີມືນີ້ ນ້ອງຊິສະດວກຢູ່ບໍ່? ບໍ່ຮູ້ ຕ້ອງຖາມແມ່ກ່ອນ. ຕ້ອງຖາມແມ່ກ່ອນ. ໂອ້ໂຫ ຕ້ອງໃຫ້ແມ່ອະນຸຍາດຢ່າງດຽວແມ່ນບໍ່? ໂດຍ. ປົກກະຕິແລ້ວແມ່ນ້ອງເປັນຄົນແບບໃດ? ອາລົມເພິ່ນແບບໃດນີ້? ເພິ່ນຫວງລູກສາວແຮງບໍ່ ຫຼືວ່າ ໃຈຮ້ອນ ຫວງ. ໂອ້ ຖ້າແບບຜູ້ໃດມາກະລັອກກະແລັກນີ້ ຄືແມ່ຈັດການເລີຍບໍ່? ບໍ່ຮູ້ ຍັງບໍ່ເຄີຍເອົາຜູ້ບ່າວມາເດ້. ບໍ່ເຄີຍຈັກເທື່ອບໍ່? ບໍ່. ໃນຊ່ວງທີ່ນ້ອງລົມກັນກ່ອນກໍບໍ່ເຄີຍພາມາບໍ່? ບໍ່. ລົມ ລົມແບບໃດຊະ? ຜູ້ບ່າວໄກ. ລົມຜ່ານອອນລາຍ. ໂດຍ. ຜ່ານໂທລະສັບເນາະ. ໂດຍ. ແບບວ່າບໍ່ເຄີຍແບບມາຫາກັນຈັກເທື່ອ. ໂດຍ. ແຕ່ຖ້າວ່າລອບນີ້ຖ້າຢາກມີຜູ້ມາຫານີ້ ກໍຄືຂໍອະນຸຍາດຈາກແມ່. ໂດຍ. ຖ້າແມ່ວ່າອະນຸຍາດມາໄດ້ກໍມາ. ໂດຍ ອຸປະສັກກໍຄືຕ້ອງເອົາຊະນະໃຈແມ່ໃຫ້ໄດ້ຕອນນີ້. ໂດຍ ຖ້າວ່າຄົນນ້ອງແບບວ່າມັກເນາະ ແບບເຈີທີ່ນ້ອງມັກອີ່ຫຼີຫຼໍ ແຕ່ວ່າແມ່ບໍ່ພ້ອມນຳນີ້ ນ້ອງຊິເຮັດແນວໃດຊະ? ກະຕ້ອງຂໍແມ່ຫັ້ນແຫຼະວ່າລູກມັກຄົນນີ້. ແຕ່ຖ້າແມ່ບອກ ໂອ້ ບໍ່ໄດ້ ບໍ່ຜ່ານ ນ້ອງຊິເຮັດແນວໃດ? ຮະ ຊິຍອມເລີກບໍ່ ຫຼືວ່າຊິພະຍາຍາມຕໍ່? ພະຍາຍາມຕໍ່. ພະຍາຍາມຕໍ່. ໂດຍ. ພະຍາຍາມສ້າງໃຫ້ເພິ່ນເຫັນວ່າ ຜູ້ຊາຍຜູ້ນີ້ດີສຳລັບລູກສາວເພິ່ນເນາະ. ໂດຍ. ແບບເອົາຊະນະໃຈແມ່ວ່າງ່າຍກັນເນາະ. ແນ່ນອນແຫຼະ ແມ່ເພິ່ນມີລູກສາວເດ້ ບໍ່ຕ້ອງຫ່ວງ ບໍ່ຕ້ອງເຄັ່ງຄັດແຫຼະ ໃນເລື່ອງ ໂດຍ ການທີ່ຈະຫາຄົນມາດູແລລູກສາວເພິ່ນເນາະ. ໂດຍ. ແຕ່ຖ້າວ່າອະນາຄົດນະ ນ້ອງແບບໄດ້ສົມມັກສົມຫວັງນີ້ ນ້ອງມາຢູ່ ບໍ່ແມ່ນ ໄປຢູ່ນຳສາມີໄດ້ບໍ່? ກະຢູ່ໄດ້. ໄປໄດ້. ໄປໄດ້ແມ່ນບໍ່? ແມ່ຊິຢູ່ກັບໃຜບັດນີ້? ກະເອົາແມ່ໄປນຳ ແລ້ວກະບາງທີກະໃຫ້ແມ່ຢູ່ບ້ານ ແລ້ວກະມາຢາມເດືອນລະເທື່ອ. ເວົ້າເລື່ອງຄວາມສະດວກສະບາຍເນາະ. ໂດຍ. ບາງທີຖ້າວ່າ ຖ້ານ້ອງໄດ້ສາມີ ຖ້າວ່າສາມີນ້ອງແບບສະດວກ ເອົາແມ່ໄປຢູ່ນຳໄດ້ນີ້ກະຄືຊິດີເນາະ. ໂດຍ. ຫຼືຖ້າວ່າແບບແມ່ບໍ່ຢາກໄປຈາກບ້ານຈາກເຮືອນກະ ແຕ່ດົນກໍມາຢ້ຽມມາຢາມເພິ່ນເນາະ. ໂດຍ. ຖ້າວ່າໄດ້ໄປວຽກມີງານດີກໍຝາກເງິນຝາກຄຳໃຫ້ເພິ່ນກໍພໍແລ້ວເນາະ. ໂດຍ. ໂດຍ ທຸກຄົນເນາະ ກໍຝາກເຖິງໜຸ່ມໆ ຫຼັກໆກໍຄື ເຂົ້າມາຈີບນ້ອງຊູນີແລ້ວ ຂໍ້ອັນສອງກໍຄືຕ້ອງເອົາຊະນະໃຈແມ່ເພິ່ນນຳເນາະ ເພາະວ່າເພິ່ນມີລູກສາວດຽວເນາະ ເປັນເລື່ອງປົກກະຕິທີ່ເພິ່ນຈະຫວງ ແລ້ວກໍຈະຫາເລືອກຄັດເລືອກຜູ້ຊາຍທີ່ໃຫ້ລູກສາວເພິ່ນ ກໍຄືລູກສາວເພິ່ນກໍຕ້ອງເລືອກເອງແດ່ຫັ້ນແຫຼະເນາະ. ໂດຍ. ບາງຄົນເຮົາກໍເຫັນແຕ່ໜ້າຕາ ກໍຂ້າງໃນເຮົາກໍບໍ່ຮູ້ຄືກັນເນາະ. ໂດຍ ເອົ້າ ຂໍ້ມູນທາງຕິດຕໍ່ນ້ອງໄດ້ມີຫຍັງແດ່ ໃຫ້ເພິ່ນແດ່? ລາຍ. ມີແຕ່ລາຍບໍ່? ກັບວອດແອັບ. ລາຍ ວອດແອັບ ບໍ່ໄດ້ຫຼິ້ນເຟສບໍ່ ຜູ້ຍິງ ໄວລຸ້ນທຸກມື້ນີ້? ບໍ່ ຫຼິ້ນແຕ່ໄອຈີກັບຕິກຕັອກ ແລ້ວກະລາຍ. ອໍ ໂດຍ ເອົາ ເຟສບໍ່ໄດ້ສູ່ຫຼິ້ນ. ບໍ່ໄດ້ສູ່ຫຼິ້ນເນາະ. ໂດຍ. ກໍມີແຕ່ວ່າຖ້າວ່າເພິ່ນຢາກໄດ້ໃນສ່ວນໃດ ຊິເປັນລາຍບໍ່ ວອດແອັບບໍ່ ກໍສາມາດທັກມາໄດ້. ໂດຍ. ຄືເວລາລົມເພິ່ນກໍບອກມາແລ້ວເນາະ ເວລາວ່າງວ່າຊັ້ນຊະເນາະ. ໂດຍ. ໂດຍ ເອົ້າ ກໍຖືວ່າປິດທ້າຍນີ້ກໍຂໍໃຫ້ນ້ອງສົມຫວັງສົມຫວັງເນາະ. ໂດຍ. ໃຫ້ໄດ້ຊູ້ໄດ້ແຟນ ຜູ້ຈົບຜູ້ງາມຜູ້ດີ ງ່າຍໆກັນເນາະ ເອົາໃຈໃສ່ ເອົາໃຈເກັ່ງເນາະ ຫຼືວ່າສາມາດດູແລນ້ອງໄດ້ ດູແລຄອບຄົວນ້ອງໄດ້ຫັ້ນແຫຼະເນາະ. ໂດຍ. ວັນນີ້ກໍຖືເອົາສ່ຳນີ້ກ່ອນ ມື້ໜ້າມື້ໃນຄ່ອຍວ່າກັນໃໝ່ເນາະ. ໂດຍ ໂດຍ ເອົາ ສະບາຍດີ. ໂດຍ ສະບາຍດີ.